ໂຕ ເປັນໃດອາການ? ໄຄແດ່ ໄຄແດ່. ແມ່ນ. ເວົ້າຄຳນີ້ກໍຄືດີໃຈຢູ່ຂ້ອຍຄຳນີ້. ແມ່ນ. ມາໂລດຊິວ່າ ໂອ້ ເຈັບທ້ອງຄືເກົ່າ ໂອ້ຍ ບໍ່ໄຫວເດ້ເນາະ. ໜ້າກໍ ໂອ້ຍ ຂ້ອຍກໍບໍ່ນັ້ນປານໃດເດ້ພີ່ນ້ອງເອີຍ. ຖ້າວ່າມີຖາມວ່າເຈັບທ້ອງບໍ່ມື້ນີ້? ໄຄແດ່ ກໍເຮົາກໍດີໃຈນຳພີ່ນ້ອງເອີຍເນາະ. ເຕີ ພີ່ນ້ອງນະ ໄດ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວເຂົ້າ? ກິນ 11 ໂມງພຸ້ນລະ. ຮະ? ຕອນເຊົ້າກໍເທື່ອໜຶ່ງ ຕອນ 11 ໂມງກໍເທື່ອໜຶ່ງ. ກິນແລ້ວບໍ່? ແມ່ນ. ເຈົ້າກິນແລ້ວບໍ່ຢາ? ກິນແລ້ວ. ຢາກໍກິນແລ້ວເນາະ. ພີ່ນ້ອງເອີຍ ເປັນໃດ ມີຂ່າວດອກຂ່າວດີເຂົ້າມາຢູ່ບໍ່? ທາງເຂົາຊ້າເດ້ ເຂົາຫວຽດເດ້ເນາະ ເມືອງແອນ ມີຢູ່ ມີຢູ່. ອໍ ເພິ່ນມາແຈ້ງຂ່າວດີບໍ່? ເອົາແລ້ວບາດນີ້ພີ່ນ້ອງເອີຍ ຂ່າວດີຫຍັງເດ້ເນາະ. ມີງົບມາບໍ່ ພໍ່ສິງ? ມີງົບມາ 4,000 ບາດ. 4,000 ບາດ. ເຕີ ພີ່ນ້ອງເນາະ ງົບເລື່ອງຊື້ດອກຊື້ດິນບໍ່? ແມ່ນ. ເອົາ ມີງົບລວມເບິດເທົ່າໃດແລ້ວບາດນີ້ ຈື່ໄດ້ຢູ່ບໍ່? ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເອີຍເນາະ. ມາພົບມາພໍ້ກັນຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ກໍຢູ່ທີ່ກະຕ໊ອບເນາະພີ່ນ້ອງເນາະ ກະຕ໊ອບຂອງບ່າວສິງເນາະພີ່ນ້ອງເນາະ. ມື້ນີ້ກໍທາງບ່າວສາລີກໍເຂົ້າມາສວຍໆແດ່ມື້ນີ້ພີ່ນ້ອງເອີຍເນາະ. ພໍດີວ່າທາງບ່າວແສນເພິ່ນກໍມີວຽກມີງານເນາະ ກໍເລີຍພາກັນເຂົ້າມາຊ້າແດ່ມື້ນີ້ພີ່ນ້ອງເອີຍ. ແຕ່ກໍມີຫຼາຍຜູ້ຫຼາຍຄົນເຂົ້າມາຫາທາງບ່າວສິງຢູ່ເນາະພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ແລ້ວກໍມື້ວານນີ້ເນາະພີ່ນ້ອງເນາະ ທາງອາການບ່າວສິງເພິ່ນກໍດີຂຶ້ນຫຼາຍເຕີບແລ້ວເນາະພີ່ນ້ອງເນາະ. ກໍອາການກໍບໍ່ໜ້າເປັນຫ່ວງແລ້ວລະພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເຮົາກໍຊິເຂົ້າມາຖາມໄຖ່ເບິ່ງເນາະວ່າທາງບ່າວສິງເນາະ ລາວໄດ້ກິນຢາກິນຢາແລ້ວ ແລ້ວກໍອາການລາວກໍດີຂຶ້ນຫຼາຍເຕີບແລ້ວບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ກໍຊິເຂົ້າໄປຖາມລາວເບິ່ງເນາະພີ່ນ້ອງເນາະ ວ່າລາວຮາກບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ຈາກອາການທີ່ວ່າໄປຫາໝໍເນາະ ຈາກໄປໂຮງພະຍາບານໃຫຍ່ເນາະ ທາງທ່ານໝໍບຸນພູມເນາະພີ່ນ້ອງເອີຍເນາະ. ກໍຊິໄດ້ເຂົ້າໄປຖາມໄຖ່ລາວເບິ່ງເນາະ. ມື້ນີ້ກໍມາກັນເນາະ ສາມຄົນເນາະພີ່ນ້ອງເນາະ ທາງບ່າວສາລີເນາະ. ພໍດີວ່າມີບ່າວແອນມານຳພີ່ນ້ອງເອີຍເນາະ. ແລ້ວກະມີບ່າວແສນພີ່ນ້ອງເອີຍເນາະ ແລ້ວກະມີຫຼາຍຜູ້ຫຼາຍຄົນຢູ່ເນາະ. ດຽວຊິເຂົ້າໄປຖາມໄຖ່ເບິ່ງພີ່ນ້ອງເນາະ ຈາກທາງບ່າວສາລີເຫັນມື້ນີ້ກໍໄດ້ເນາະ. ເພື່ອເປັນການເສຍເວລາເນາະພີ່ນ້ອງເນາະ ເຂົ້າໄປຫາທາງບ່າວສິງກັນເລີຍເນາະພີ່ນ້ອງເອີຍເນາະ. ດຽວທາງວ່າ ດຽວ FC ຊິວ່າ ເອົ້າ ບ່າວສາລີຄືເວົ້າຫຼາຍແທ້ວ່າຊັ້ນເນາະ. ພີ່ນ້ອງເນາະ ມື້ນີ້ກະຝົນຕົກລິນຫາກະເຊົາພີ່ນ້ອງເອີຍເນາະ. ດຽວທາງບ່າວສາລີກະຊິເຂົ້າໄປຖາມອາການນາງບ່າວສິງກ່ອນເນາະພີ່ນ້ອງເນາະ. ແຕ່ກະມີທັງ ມື້ນີ້ກະບໍ່ໄດ້ມີຫຍັງມາພີ່ນ້ອງເນາະ. ບໍ່ໄດ້ມາແຈ້ງຂ່າວດີເລີຍພີ່ນ້ອງເອີຍເນາະ ກະຊິມາຖາມໄຖ່ເບິ່ງອາການເນາະ. ບາງເທື່ອອາດຊິມີຂ່າວດີເຂົ້າມາແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ມາກໍເຫັນວ່າຈຸຟືນຈຸໄຟເຮັດຫຍັງເດ້ບ່າວສິງພີ່ນ້ອງເອີຍ. ພີ່ນ້ອງເອີຍເນາະ ມາວັນນີ້ໃສ່ເສື້ອໃໝ່ບັດນີ້ເນາະ. ເອົາ ສະບາຍດີເດີເນາະບ່າວສິງ. ໂດຍ ສະບາຍດີ. ໂຕ ເປັນໃດອາການ? ໄຄແດ່ ໄຄແດ່. ເວົ້າຄຳນີ້ກໍຄືດີໃຈຢູ່ຂ້ອຍຄຳນີ້. ແມ່ນ. ມາໂລດຊິວ່າ ໂອ້ ເຈັບທ້ອງຄືເກົ່າ ໂອ້ຍ ບໍ່ໄຫວເດ້ເນາະ. ໜ້າກໍ ໂອ້ຍ ຂ້ອຍກໍບໍ່ນັ້ນປານໃດເດ້ພີ່ນ້ອງເອີຍ. ຖ້າວ່າມີຖາມວ່າເຈັບທ້ອງບໍ່ມື້ນີ້? ໄຄແດ່ ກໍເຮົາກໍດີໃຈນຳພີ່ນ້ອງເອີຍເນາະ. ເຕີ ພີ່ນ້ອງນະ ໄດ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວເຂົ້າ? ກິນ 11 ໂມງພຸ້ນລະ. ຮະ? ຕອນເຊົ້າກໍເທື່ອໜຶ່ງ ຕອນ 11 ໂມງກໍເທື່ອໜຶ່ງ. ກິນແລ້ວບໍ່? ແມ່ນ. ເຈົ້າກິນແລ້ວບໍ່ຢາ? ກິນແລ້ວ. ຢາກໍກິນແລ້ວເນາະ. ພີ່ນ້ອງເອີຍ ມື້ວານນີ້ທາງບ່າວສິງກໍເລີຍບໍ່ໄດ້ຖ່າຍພີ່ນ້ອງເນາະ ເພາະວ່າລາວກິນຢາແລ້ວ ຢາກ່ອມຢາກໃຫ້ນອນເນາະ ມື້ວານນີ້ພີ່ນ້ອງເອີຍ. ຕົ້ມນ້ຳມັນລວກໂຈກບໍ່? ຕົ້ມອັນຈຸໄຟ ຕົ້ມນ້ຳລວກໂຈກບໍ່? ໂອ້ ໄຂ່ເດ້. ໂອ້ ຕົ້ມໄຂ່. ແມ່ນ. ໂອ້ ກິນໄຂ່ບໍ່ມື້ນີ້? ໄຂ່. ຕົ້ມໄຂ່ໄກ່ເນາະ. ແມ່ນ. ພີ່ນ້ອງເອີຍເນາະ. ເນາະ ລາວກໍເລີ່ມອາການດີຂຶ້ນ ກໍເລີ່ມເຮັດຢູ່ເຮັດກິນ ເຮັດຫັ້ນປອກວອກແປກເດີພີ່ນ້ອງເອີຍ ບາດນີ້. ໂຕ ຝົນບໍ່ໄດ້ຕົກບໍ່ ບໍ່ເສັງຄືນນີ້? ບໍ່ໄດ້ຕົກປານໃດ. ຖືວ່າໄດ້ນອນຢູ່ບໍ່ຄືນນີ້? ກໍໄດ້ນອນ. ແຕ່ວ່າເລື່ອງຮາກນີ້ບໍ່ໄດ້ຮາກບໍ່ບັດ? ກໍທຳມະດາ. ພີ່ນ້ອງເອີຍ ສະແດງວ່າຢາເຮົາຖືກແລ້ວບັດນີ້ເນາະ. ແຕ່ວ່າກິນເຂົ້າກັບໂຈກຕິ? ແມ່ນ. ຕອນຕົ້ມໄຂ່ນີ້ຄືປາແລງບໍ່? ກິນເຂົ້າໄຂ່ບໍ່ປາແລງນີ້? ແມ່ນ. ກິນໄຂ່ນຳ ກິນໂຈກນຳຊີ້ເນາະ. ແມ່ນ. ພີ່ນ້ອງເອີຍ ໂຕ ພີ່ນ້ອງ ຫຍັງຊະນະ ຖົງຫຍັງຊະນະ? ນ້ຳຫວານບໍ່? ນ້ຳຫວານກັບຂະໜົມ. ກັບຂະໜົມ. ແມ່ນ. ກະຕີບໍ່? ກະຕີ. ກະຕີປາເຕ. ແມ່ນ. ໂອ້ ພີ່ນ້ອງເອີຍ ເປັນໃດ ມີຂ່າວດອກຂ່າວດີເຂົ້າມາຢູ່ບໍ່? ທາງພາສາເດ້ ບ່າວຫວຽດເດ້ເນາະ ບ່າວແອນ ມີຢູ່. ມີຢູ່. ເພິ່ນມາແຈ້ງຂ່າວດີບໍ່? ເອົາແລ້ວບາດນີ້ພີ່ນ້ອງເອີຍ ຂ່າວດີຫຍັງເດ້ເນາະ. ມີງົບມາບໍ່ ບ່າວສິງ? ບໍ່ໄດ້ ບໍ່ໄດ້ ມີງົບມາ 4,000 ບາດ. 4,000 ບາດ. ເດີພີ່ນ້ອງເນາະ ງົບເລື່ອງຊື້ດອກຊື້ດິນບໍ່? ແມ່ນ. ເອົາ ມີງົບລວມເບິດເທົ່າໃດແລ້ວບາດນີ້ ຈື່ໄດ້ຢູ່ບໍ່? ຂາຍໃຫ້ຄືກັນ ເຮົາກໍມາຂາຍຕໍ່ນັ້ນກະ ມາຂາຍຕໍ່. ຈຳບໍ່ໄດ້. ຈຳບໍ່ໄດ້ເນາະ. ບໍ່ເປັນຫຍັງພີ່ນ້ອງເນາະ. ກະທັງເບິດກະມີຢູ່ແລ້ວເນາະ ລວມກະປະມານ ລວມໆເນາະພີ່ນ້ອງເນາະ 44,000 ເນາະ ຂາດຢູ່ 6,000 ພີ່ນ້ອງເອີຍ ເດີ ບໍ່ສິງເດີ ມີຢູ່ 44,000 ເນາະ. ກະວ່າມາສົມທົບອີກ 4,000 ເນາະ. ເປັນທາງໃດມາແຈ້ງຂ່າວດີມື້ນີ້? ສາວບຸນຢ້ານນີ້ລະ. ສາວບຸນ. ຢ້ານ. ໂດຍໆ ພີ່ນ້ອງເອີຍເນາະ ຈື່ຊື່ໄດ້ຢູ່ເນາະບາດນີ້. ເອົາ ຄ່ອຍໆຈຳເອົາເດີ ເອົາ ຄ່ອຍຈຳຊື່ເອົາ ພີ່ນ້ອງເອີຍເນາະ. ຕົ້ມຫຍັງຊະນີ້? ຕົ້ມນ້ຳບໍ່? ຕົ້ມ ໂອ້ຍ ເຈົ້າຫຸງເຂົ້າ ເຈົ້າເຮັດເອງບໍ່ນີ້? ເຮັດເອງເລີຍ. ໂອ້ ເຂົ້າເຈົ້າບໍ່? ໂອ້ ເຂົ້າເຈົ້າ. ເວລາເຈົ້າຢາກເຈົ້າກໍກິນໂລດເດີ ບໍ່ຕ້ອງຖ້າໃຫ້ມັນອົດຫຼາຍ ເພາະວ່າຊ່ວງນີ້ເຮົາກໍປົວລຳໄສ້ເນາະ. ກິນໜ້ອຍໆ ແຕ່ວ່າກິນເລື້ອຍໆເດີ. ຢ່າໄປອົດເຂົ້າອົດນ້ຳເດ້ ອົດເຂົ້ານ້ຳເຈົ້າບໍ່ເຊົາເດ້ ເຈົ້າຊິເຈັບຕື່ມເດ້ເນາະ. ພີ່ນ້ອງເອີຍເນາະ ເມື່ອວານນີ້ກໍພາກັນກາດອັນໄມ້ແປ້ນເນາະ ກັນຫວຍມັນເດິກກະເດິກຜ້າບັດ ພີ່ນ້ອງເນາະ. ກໍມີ FC ເພິ່ນກໍຄອມເມັນເຂົ້າມາຫຼາຍຢູ່ເນາະ ພີ່ນ້ອງເນາະ ວ່າໃຫ້ເອົາຜ້າອັນນັ້ນນະເນາະ ມາມຸງໃສ່ວ່າຊັ້ນເນາະ. ແຕ່ວ່າມັນກໍຜຸພັງເດ້ພີ່ນ້ອງເອີຍເນາະ ຢ້ານມັນທະລຸລົງຫັ້ນນະພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງພີ່ນ້ອງເນາະ ສາມໄດ້ໂຊນໄດ້ເຊົາຢູ່ ເພາະວ່າຊ່ວງນີ້ກໍຝົນມັນກໍຕົກກໍບໍ່ຄ່ອຍແຮງປານໃດເນາະ. ແຕ່ວ່າຕົກຫຼອກຕົກລິນນີ້ແຫຼະພີ່ນ້ອງເນາະ. ເດີພີ່ນ້ອງເອີຍ ເອົາ ຖືວ່າມີຂ່າວດີເຂົ້າມາແລ້ວມື້ນີ້ເນາະ. ພີ່ນ້ອງເນາະ ດຽວຊິ ຈັກໜ້ອຍດຽວກະຊິພາໄປເບິ່ງທີ່ດິນໃໝ່ເນາະ ວ່າບ່າວສິງມັກບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ຖ້າວ່າບໍ່ມັກກະຈັ່ງວ່າກັນໃໝ່ເນາະ. ແຕ່ວ່າຢູ່ພຸ້ນນະກວ້າງເດ້ບ່າວສິງເອີຍ ກວ້າງເນາະ. ຢູ່ພຸ້ນນະ ຢູ່ໃກ້ກັບພໍ່ນ້ອງເອີງບໍ່? ບ່າວສິງທັນໄດ້ເຄີຍໄປແລ້ວເນາະ? ຍັງໆ. ໄດ້ອາບນ້ຳອາບໃນແລ້ວບໍ່? ໂອ້ ອາບແຕ່ເຊົ້າ. ອາບແຕ່ເຊົ້າພຸ້ນ. ໂອ້ຍ ມາບໍ່ທັນໂຕນ້ອງສະຊ້ຳເນາະ. ມາບໍ່ທັນໂຕນ້ອງສະຊ້ຳພີ່ນ້ອງເອີຍ. ໂອ້ຍ ຕາຍ ເສຍດາຍເດ້ເນາະ ບໍ່ໄດ້ເຫັນບ່າວສິງໂຕນ້ອງສະຊ້ຳ. ອາບນ້ຳອາບໃນໄດ້ ຖູຂອກຖູແຂ້ວຮຽບຮ້ອຍ. ສະແລ້ວບໍ່ຜົມ? ຜົມເຈົ້າຍັງເປັນກ້ອນຄືເກົ່າບໍ່? ພີ່ນ້ອງເນາະ ດຽວກະມີ FC ເພິ່ນໃຫ້ເລື່ອງໃຫ້ຕັດຜົມ ຕັດຜົມນີ້ກະ ດຽວຊິໃຫ້ທາງບ່າວສິງນີ້ຈັດການເອງເນາະ ວ່າຊິຕັດສິນໃຈຈັ່ງໃດ ວ່າຊິຕັດຫຼືບໍ່ຕັດກະຈັ່ງໃດກະຢູ່ຂຶ້ນກັບບ່າວສິງເດີ. ແຕ່ວ່າເຈົ້າກະຢາກຕັດຢູ່ເນາະ. ຢາກຕັດຢູ່. ພີ່ນ້ອງເອີຍ ເງິນບ່າວແສນໃຫ້ມື້ນັ້ນຍັງຢູ່ບໍ່? ຄ່າຕັດຜົມມື້ນະ ຊື້ເບິດແລ້ວບໍ່? ພີ່ນ້ອງເອີຍເນາະ ດຽວນັ້ນກະຄ່ອຍວ່າກັນອີກທີໜຶ່ງພີ່ນ້ອງເນາະ ເລື່ອງຕັດຜົມ ຕັດຜົມກະ FC ເພິ່ນກະຢາກໃຫ້ຕັດເນາະ ຢາກໃຫ້ປ່ຽນໂສມໃໝ່ວ່າຊັ້ນເນາະ. ເປັນຄົນໃໝ່ແລ້ວບາດນີ້ເນາະ. ພີ່ນ້ອງເອີຍ. ມັນມີແຜ່ນໂຊລາເຊວກໍບໍ່ໄດ້ຕາກເນາະມື້ນີ້ເນາະ ບໍ່ຊິງ ເພາະວ່າມັນບໍ່ແດດເນາະ. ພີ່ນ້ອງເອີຍເນາະ ດຽວຊິເຮັດຫຍັງແດ່ບັດນີ້ຊ່ວງນີ້. ນອນໃສຄືນນີ້ ວ່າຊິງ? ນອນນີ້. ໄດ້ກາງເຕັນຢູ່ບໍ່? ກາງ ກາງ. ຈູດ ເຈົ້າຈູດຢູ່ບໍ່ຢາກັນຍຸງ? ກໍຈູດຢູ່. ຈູດຢູ່ເນາະ. ຊ່ວງນີ້ກໍຈູດຢາກັນຢອກກັນຍຸງນຳເນາະ. ທ່ານນະ ເນາະ ເລີ່ມມາໄດ້ພີ່ນ້ອງເອີຍເນາະ ຢາເລີ່ມອອກລິດແລ້ວບາດ. ຈົກເຮົາຍັງຢູ່ບໍ່? ຍັງຈັກອັນບໍ່ຊິງ? ເບິ່ງດູຫາ ຍັງຈັກກ່ອງ? ຍັງຫຼາຍຢູ່ບໍ່? ຮະ? ສາມສີ່ອັນ ສາມສີ່ຫ້າ ຫ້າອັນເນາະ. ໂອ້ ຍັງໄດ້ຢູ່ພີ່ນ້ອງເນາະ. ໜ້າຈະກຸ້ມຢູ່ມື້ອື່ນ ມື້ຮື ມື້ອື່ນເນາະ. ໂຕ ພີ່ນ້ອງເອີຍເນາະ. ມີແຕ່ຈັກໜ້ອຍກະຊິພາກັນໄປ ພາບ່າວສິງໄປເບິ່ງດິນແປງໃໝ່ເນາະ ພີ່ນ້ອງເນາະ. 30 ຄູນ 30 ພີ່ນ້ອງເອີຍເນາະ ຢູ່ຈາກບ້ານພໍ່ນ້ອງອືນີ້ແຫຼະ ພີ່ນ້ອງເອີຍ. ທາງບ່າວສາລີກໍບໍ່ເຄີຍເຂົ້າໄປຈັກເທື່ອເນາະ. ເດີ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ມີແຕ່ເນາະ ກໍມີຂ່າວ ກໍເລີ່ມມີຂ່າວດີເຂົ້າມາແລ້ວເນາະ ອາການກໍດີຂຶ້ນ ພີ່ນ້ອງເນາະ. ກະບໍ່ວ່າເປັນໜ້າເປັນຫ່ວງແລ້ວບາດນີ້ເນາະ ທາງບ່າວສິງລາວກໍຫັນແລ້ວ ພີ່ນ້ອງເນາະ. ເຮັດນັ້ນເຮັດນີ້ໄດ້ຕາມສະດວກສະບາຍກວ່າເກົ່າແລ້ວບາດນີ້ເນາະ. ບໍ່ໄດ້ ຫົວບໍ່ໄດ້ເຈັບບໍ່ບາດນີ້? ບໍ່ໄດ້ເຈັບບໍ່? ກໍບໍ່ເຈັບ. ມັນເຊົາເລີຍເນາະ. ສະແດງວ່າມັນມີຜົນກ່ຽວກັບທ້ອງເນາະ. ແມ່ນ. ເປັນໄດ້ອັນຢາສົກຢາສູບໄດ້ລົດລົງຢູ່ບໍ່? ກໍລົດລົງຢູ່. ລົດລົງຢູ່ເນາະ. ຫາກສູບມື້ລະຈັກມ້ວນ? ມື້ລະມ້ວນ. ມື້ລະມ້ວນ. ກາເຟເດ້ ມື້ລະຊອງ. ຫາກກາເຟນີ້ອົດບໍ່ໄດ້ເນາະ ກາເຟ. ແມ່ນ. ອົດບໍ່ໄດ້ກາເຟ ພີ່ນ້ອງເອີຍ. ຈັ່ງໃດກໍອົດເອົາ ພີ່ນ້ອງເນາະ ໃຫ້ດີໃຫ້ເຊົາກ່ອນ ຈັ່ງຄ່ອຍວ່າກັນໃໝ່ເນາະ ເລື່ອງຢາສົກຢາສູບ ພີ່ນ້ອງ ເລື່ອງກາຟົງກາເຟກໍໄດ້ເນາະ. ແຕ່ວ່າກໍ FC ເພິ່ນກໍຢາກໃຫ້ ຢາກຄັກແທ້ ເພິ່ນຢາກໃຫ້ເຊົາສູບ ເຊົາກິນກ່ອນກາເຟວ່າຊັ້ນ. ແຕ່ວ່າທາງບ່າວສິງກໍຊິອົດໄດ້ບໍ່ລະ? ອົດບໍ່ໄດ້. ອົດບໍ່ໄດ້ແລ້ວເນາະ. ຢ່າງໜ້ອຍກໍດີກວ່າເກົ່າແລ້ວ ພີ່ນ້ອງເນາະ. ປົກກະຕິເຮົາກໍຊິສູບ ປົກກະຕິກໍຊິສູບຫຼາຍເນາະ ແຕ່ວ່າກໍລົດລົງຈາກມື້ລະສອງມື້ຕໍ່ຊອງເນາະ ບາດນີ້ກໍມື້ລະມ້ວນ ບາດນີ້ ພີ່ນ້ອງເນາະ ກາເຟກໍມື້ລະຊອງເນາະ. ພີ່ນ້ອງເອີຍເນາະ ເອົາ ຈັ່ງໃດກໍດີໃຫ້ເຊົາໄວໆເດີ ບ່າວສິງເດີເນາະ. ທາງຂ້ອຍກໍ ຈັ່ງໃດກໍຈົບຄລິບນີ້ກໍຊິພາທາງບ່າວສິງເພິ່ນໄປເບິ່ງທີ່ດິນແປງໃໝ່ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍສະບາຍດີເດີເນາະ ດີໃຫ້ເຊົາໄວໆເນາະ. ຖືວ່າຍິ້ມແຍ້ມແຈ່ມໃສໄດ້ແລ້ວບາດນີ້ເນາະ. ພີ່ນ້ອງເນາະ ຝົນກໍຕົກລິນມານັ່ງສຸລຸສະລາບຢູ່ບາດນີ້ເນາະ. ເອົາ ສະບາຍດີເດີເນາະ ສະບາຍດີເນາະ ສະບາຍດີທາງນີ້ເນາະ. ສະບາຍດີ. ຂ້ອຍຊິມາສືບຖາມແລ້ວນີ້ ສືບຖາມ ເວົ້າງ່າຍກໍສືບສວນຫັ້ນນະ. ໂອ້ຍ ກໍເວົ້າຜິດ ກໍວ່າຊິວ່າສືບສວນແລ້ວບາດນີ້. ສຽງຈາບາຕ້າກິນນີ້ບໍ່? ຈັບຊິວ ຈັບຊິວຢູ່ຫັ້ນນະ. ຂ້ອຍຄືອາບນ້ຳຢູ່ນະວ່າ ຄືຈາມຢູ່. ຮະ? ເອົາແລ້ວເນາະ. ໂອ້ຍ ຕາຍ ຝົນຕົກຊິກະເປັນຫວັດແລ້ວບາດນີ້. ເປັນໃດວ່າ ອັນ ບ່າວຫວຽດເຄີຍເຂົ້າມາຢູ່ບໍ່ ຫາບ່າວສິງ? ບໍ່ເຄີຍເດ້. ບໍ່ ຄັ້ງແລກທຳອິດບໍ່? ແມ່ນ. ປຸ້ຍໆ ມາຫາເພິ່ນເທື່ອແລກ. ເອົາ ເປັນໄດ ເນາະ ລາວມີຂ່າວດົມຂ່າວດີເບິດແລ້ວບໍ່? ຈັ່ງວ່າແຫຼະ ຂ້ອຍວ່າອຸ່ນໃຈນຳເຈົ້ານີ້ເດີ ເຈົ້າມາມື້ນີ້ ມາແຈ້ງຂ່າວດີບໍ່ ຫຼືວ່າຈັ່ງໃດ? ຖ້າເບິ່ງໂລດໃນຄລິບຂ້ອຍ. ແມ່ນບໍ່? ມີບໍ່? ເວົ້າເລື່ອງອັນຄວາມເຈັບຄວາມເປັນແລ້ວສູ່ຟັງ. ເອົ້າ ທັງທີ່ຊິວ່າມີຂ່າວດີມາແຈ້ງ ກໍວ່າຄວາມເຈັບຄວາມເປັນເນາະ. ໂອ້ຍ ບໍ່ມີດອກ. ເນາະ ຖ້າເບິ່ງໃນຄລິບ ຖ້າເບິ່ງໃນຄລິບ. ໂອເຄເນາະ. ຕອນແລກກໍສົງໄສຢູ່ ເຈົ້າຍັງຊິເມືອປາກເຊຢູ່ບໍ່ ຍາມເຮັດນາ? ຈັ່ງວ່າເດີ ນີ້ກໍຍັງບໍ່ຮູ້ຄືກັນ. ບໍ່ ບັດແຕ່ລະປີເຈົ້າເຮັດນາຢູ່ໃສ? ໃສ ຂ້ອຍບໍ່ເຄີຍເຮັດນາຈັກເທື່ອ. ເບິ່ງຄົນນີ້ກວ່າດຳນາເປັນຢູ່ບໍ່? ຢ້ານວ່າບັດຮອດຍາມນາແລ້ວເມືອເຮັດຢູ່ພຸ້ນນີ້ນະ ຫຼືວ່າມາເຮັດຢູ່ພີ້ບໍ່ວະ? ຈັກຟັງເບິ່ງກ່ອນ ຂ້ອຍກໍຍັງບໍ່ຮັບປາກບໍ່ໄດ້. ເວົ້າແລ້ວຄົນບໍ່ເຄີຍດຳນາເນາະ. ຂ້ອຍກໍຄົນດຳນາ ດຳນາຊ່ວຍຢູ່ແລ້ວ. ບໍ່ ເຂົາຊິວ່າດຳນາເປັນກໍເຮົາໄປເຮັດບໍ່ເປັນ ເຂົ້າກ້າໝູ່ຫັກເຮັດຈັ່ງໃດເນາະ. ແຄ່ນີ້ເຮົາວ່າ ເຮົາບໍ່ ໄປແຕ່ໄທເນາະ ຕະກີ້. ແມ່ນ ໃຫຍ່ຢູ່ໄທ ກໍມານີ້ແຫຼະ ຂ້ອຍກໍໄດ້ ເວົ້າງ່າຍຄວາມຂີ້ຮ້າຍ ຂັບລົດໄຖຍັງບໍ່ເປັນຊ້ຳ. ເອົາ ແມ່ນອີ່ຫຼີເດ້ ຜູ້ບໍ່ເຄີຍຈັບກໍຢ້ານໄດ໋. ຢ້ານໄດ໋ຂ້ອຍອີ່ຫຼີ. ລົດໃຫຍ່ຂັບເປັນແມ່ນບໍ່? ລົດໃຫຍ່ຂັບເປັນ ແຕ່ວ່າລົດໄຖຂັບບໍ່ເປັນ. ໂອ້ ມັນເອົາຢູ່ຈັ່ງຊີ້ເນາະ. ໂອ້ ຂ້ອຍຢ້ານເວລາມັນ ເຮົາກຳຄົນດຽວ ຢ້ານມັນເຕະມັນຫຍັງຫັ້ນນະ. ເອີຍ ສອງປີແລ້ວ ຜູ້ໃດຂັບບໍ່ເປັນມັນມັກເຮັດໃສ່. ນັ້ນແຫຼະ ຂ້ອຍຍັງວ່ານະ. ຊິດກະບັບເລີຍເນາະ. ໂອ້ ເຮົາບັດສັ່ນເດ້ເນາະ ກະລຸກກະລຸນນະ ເຮົາຍັງບໍ່ເປັນເດ້ ບໍ່ເຄີຍຂັບຈັກເທື່ອ. ປີລະ. ແຕ່ວ່າລໍຕິດຕາມນຳກັນເນາະ ວ່າຂ່າວດີ ມີຂ່າວດີຢູ່ ມີຢູ່ບໍ່ວ່າຊິ ເອົາບໍ່ ບໍ່ຕາ? ມີຢູ່ມື້ນີ້ນະ. ມີຢູ່ເນາະ. ແມ່ນ. ເອົາແລ້ວ ໄດ້ຍິນບ່າວແສນນັ່ງເວົ້າຢູ່ນີ້. ເອົາແລ້ວ ມີແລ້ວບໍ່? ເອົ້າ ວ່າເຈົ້າບໍ່ຮູ້ບໍ່? ເອົ້າ ບໍ່ຮູ້ແລ້ວ ຂ້ອຍຈຶ່ງຖາມນີ້. 4,000. ອໍ ທາງໃດເດ້ ທາງໃດເດ້ເນາະ? ນີ້ທາງອື່ນພຸ້ນ. ໂອ້ ພຸ້ນບໍ່ຊັ້ນ? ເອົ້າ ມີຂ່າວດີບາດນີ້ພີ່ນ້ອງເອີຍ. ທຳມະດາເດ້. ອຸ່ນໃຈຢູ່ຂ້ອຍແບບນີ້. ພໍແລ້ວ. ມື້ອື່ນກໍໄປຊື້ແລ້ວ. ເນາະ ມີຂ່າວດີເຂົ້າມາແລ້ວຊັ້ນເນາະ 4,000 ຫາກວ່າສິງແລ້ວກໍວ່າຢູ່ກິນນີ້. ໂອ້ ໄດ້ອີກ. ກາຍມາຄືນີ້ຄັກ ບ່ອນແປນແຄມທາງນະ ພວກຕອກປ້າຍເປິງໆຢູ່ ຕ້ອງການຂາຍດິນ. ຕ້ອງການຂາຍດິນ. ແມ່ນ. ເອົາອັນທິດແບບທີ່ຮ້ານກັບເຂົ້າເນາະ ເລີຍມາບໍ່ໄກປານໃດ. ມື້ນີ້ເບຍຟຣີແມ່ນບໍ່? ບໍ່ກິນເບຍຟຣີແມ່ນບໍ່? ແມ່ນເດີ. ບໍ່ໄດ້ກິນຈັກເທື່ອເລີຍນະ. ມື້ອື່ນກິນເບຍຟຣີ. ບໍ່ໄດ້ກິນຈັກເທື່ອໃດ. ເພາະວ່າມັນເປັນມື້ອື່ນຕະຫຼອດເດ້. ມາມື້ນີ້ຍັງມື້ອື່ນຢູ່. ມື້ອື່ນເລີຍ. ແມ່ນ. ຊ່ຳນອນຄ້າງຄືນບັດເພິ່ນເວົ້າແນວອື່ນບາດນີ້. ນອນຄ້າງຄືນຕື່ນມາເບິ່ງ ມັນປ້າຍກໍຍັງມື້ອື່ນ ກິນເບຍຟຣີຄືເກົ່າ. ເວົ້າໄປມື້ອື່ນໄປໃໝ່ເລີຍ ຕາຍແຫຼະ. ຈະວ່າມື້ນີ້ໃຄຢູ່ເນາະ. ໂອ້ ກໍວ່າມື້ນີ້ກໍໃຄແນ່ເນາະ. ເພິ່ນກໍຈັກຢູ່ເດ້ວ່າ ມື້ອື່ນກັບມື້ອື່ນອີກຫັ້ນນະ. ມັນກໍເລີຍບໍ່ໄດ້ກິນຈັກເທື່ອບາດນີ້. ກັນກັບບາດແລ້ວແຫຼະ. ບາດແລ້ວ. ບາດແລ້ວ. ບາດແລ້ວໄປເລື້ອຍໆຕິ. ບາດແລ້ວໄປເລື້ອຍໆ. ໂດຍ ດີແລ້ວ ໂດຍ ເນາະ. ເອົາຕາມສະບາຍ ຕາມອັດທະຍາໄສເອົາເດ້ເນາະ. ເວົ້າແຫຼະ ມີຫຍັງກໍມາສູ່ກັນຈ້ຳກັນກິນອີກເດ້. ທ່ຽງແລ້ວຈັກນີ້ເນາະ. ບໍ່ໄດ້ຫໍ່ມາບໍ່? ທ່ຽງລະ. ຮະ? ຫໍ່ບໍ່? ອາໄສນຳບໍ່ຕ້າເດ້ ແຕ່ເກົ່າຂ້ອຍ. ຂ້ອຍກໍບໍ່ໄດ້ຫໍ່ແນວ ຫັ້ນນະ. ກວດກໍຊື້ມາເດ້. ແລ້ວໃນສິງກໍເຂົ້າເຊື່ອຊື້ມາເດ້. ພາກັນໜຶ້ງກິນດີໆເດ້. ຫາຂອງກິນກໍບໍ່ແລ້ວ. ອຸ່ນທ້ອງນຳບ່າວແສນ ຂ້ອຍວ່ານີ້ຍັງອຸ່ນທ້ອງນຳບ່າວແສນວ່າ ເຮັດລາວທອດໝູ. ອໍ ເມຍລາວຕຽມຜັກຊັບ. ໂດຍ ໂອ້ ເນາະ ບໍ່ຖືມາອີກບໍ່ມື້ນີ້ເນາະ. ຈັ່ງວ່າມື້ນີ້ວ່າຊິ ບໍ່ ລາງເທື່ອ ຈັກຊິເປັນຫຍັງແລ້ວ. ບໍ່ ລາງເທື່ອກໍຂ້ອຍກໍເຊັດຍ່າງເຂົ້າປອກເຂົ້າປ່ານຳນີ້ນະ ບາງທີເພິ່ນຈົກມາຊີ້ນະ. ຄົນຫຼາຍ. ໄປພຸ້ນແລ້ວ. ເອີຍເນາະ ເອົາ ວ່າຢອກກັນພີ່ນ້ອງເອີຍ. ໂອ້ຍເນາະ ບອກວ່າຈິດເອງເນາະ ລາວກໍມານະ. ມາບໍ່ມື້ນີ້ ວ່າຈິດມື້ນີ້? ໂອ້ ໄດ້ຍິນເອື້ອຍບຸນວ່າຍັງຊິມາຢູ່. ໂອ້ ຖ້າພໍ່ລາວຕະຫຼາດເຊົ້າ ເດ້ ຄືວ່າຊິໄປເຮືອນບ້ານແມ່ເຖົ້າຊີ້. ຊັ້ນບໍ່? ມື້ນີ້ບໍ່? ມີແຕ່ວ່າພາເມຍໄປຕົກກອກຕົກກ້າບຸນໄວ້ ຈ້ະ ເມືອໄຖຫຸດໄປຈັກແຫຼະ. ທາງບ້ານເຂົາເຈົ້າໄຖແລ້ວເບິດແລ້ວໃດ ທາງບ້ານແມ່ເຖົ້ານະ. ຍັງທາງເຮົານີ້ຍັງບໍ່ໄດ້ເຮັດ ໃຈເຢັນໂພດ. ໃຈເຢັນໂພດ. ໂຍເນາະ ໄປທາງອື່ນເພິ່ນແລ້ວ. ກະຊິວ່າຖ້າຝົນກໍຄືຕົກຢູ່ເນາະ. ຕົກນະ. ໃຈເຢັນ. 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 ກະຊິວ່າຖ້າຝົນກໍຝົນກໍຕົກເລື້ອຍຢູ່. ຖ້າຝົນບໍ່ແມ່ນ ຝົນກໍຕົກແລ້ວ. ມີແຕ່ວ່າໃຈເຢັນ. ພີ່ນ້ອງເອີຍເນາະ ມີຈັ່ງຊັ້ນເດີ ຂ້ອຍກໍຊິຂໍຈົບຄລິບກ່ອນເນາະ ໂດຍ ວ່າແລ້ວກໍມັນກໍຍືດກໍຍາວພີ່ນ້ອງເນາະ. ຖາມໄຖ່ເບິ່ງເນາະ ດຽວໃຫ້ທາງບ່າວວຽດເຈົ້າໄປຖາມໄຖ່ເບິ່ງວ່າເປັນຈັ່ງໃດມາຈັ່ງໃດເນາະ. ໂດຍ ຕົ້ນປາຍສາເຫດມາ ໂດຍ ຄັ້ງແລກພຸ້ນນະ. ຂ້ອຍກໍເຫັນບ່າວວຽດມາ ຂ້ອຍກໍ ໂອ້ ແຈ້ງຂ່າວດີບໍ່ວ່າ ໂອ້ຍເນາະ ເດີມາຖາມເບິ່ງຫັ້ນນະ. ມັນມີແຕ່ຂ່າວຮ້າຍຕິ. ວ່າມີແຕ່ວ່າພະຍາດວ່າຊັ້ນ ໂອ້ຍເນາະ. ພະຍາດເຕັມໂຕ. ເອົາ ຈັ່ງຊັ້ນເດີເນາະ ຂ້ອຍກໍຊິໄດ້ຂໍຈົບຄລິບກ່ອນເນາະ. ເອົາ ສະບາຍດີເດີເນາະ ສະບາຍດີເດີທາງນັ້ນເນາະ. ໂອ້ຍ ພີ່ນ້ອງເອີຍ ໄປ ພີ່ນ້ອງເນາະ ກະຕອນນີ້ກະມືດຟ້າມືດຝົນຢູ່ເນາະ. ເມື່ອກີ້ນີ້ກະຕົກພີ່ນ້ອງເນາະ. ຖາມໄຖ່ເບິ່ງອາກອງອາການທາງບ່າວສິງແລ້ວ ກະບໍ່ເປັນໜ້າເປັນຫ່ວງເນາະ ຖືວ່າດີຂຶ້ນຫຼາຍເນາະ. ອີກຈັກໜ້ອຍເຮົາກະຊິພາທາງບ່າວສິງເນາະ ພີ່ນ້ອງເນາະ ໄປເບິ່ງທີ່ດິນແປງໃໝ່ບາດນີ້ພີ່ນ້ອງເອີຍເນາະ. ເນາະ ເອົາ ພີ່ນ້ອງເນາະ ຢ່າງໜ້ອຍກະເລີ່ມມີຂ່າວດີເຂົ້າມາແລ້ວເນາະ ສົມທົບທາງສາວບຸນເນາະ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີເນາະ ເພື່ອເປັນກຳລັງແຮງໃຈໃຫ້ບ່າວສາລີເນາະ ຄລິບຕໍ່ໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວເນາະ ວ່າລາຍການມັນຈະຍືດຈະຍາວພໍສົມຄວນເນາະພີ່ນ້ອງເນາະ. ກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ.